ເພື່ອນໆຫຼາຍຄົນອາດຈະເຄີຍພົບບັນຫາເອົາຮູບພາບເຂົ້າເອກະສານເວີດ ແລ້ວເຮົາຕ້ອງການທີ່ຈະປັບຮູບພາບແຕ່ລະຮູບໃຫ້ມັນມີຂະໜາດເທົ່າກັນທັງໝົດເລີຍ. ຈະມີວິທີການເຮັດແນວໃດນັ້ນ ໄປຮັບຊົມພ້ອມໆກັນ. Meanwhile. ກ່ອນອື່ນສັກຈະເອົາຮູບໃສ່ເອກະສານເວີດກ່ອນຈັກສາມສີ່ຮູບ. ຈະເຫັນວ່າຮູບໃຫຍ່ເກີນໄປ, ແຕ່ຄວາມຕ້ອງການຂອງເຮົາກໍຄື ຢາກປັບທຸກຮູບໃນຄັ້ງດຽວໃຫ້ມັນນ້ອຍລົງ ແລະ ມີຂະໜາດເທົ່າກັນທຸກຮູບ. ຂັ້ນຕອນແລກໃຫ້ເພື່ອນໆເລືອກຮູບພາບທັງໝົດທີ່ຕ້ອງການເຮັດກ່ອນ ໂດຍຄລິກທີ່ຮູບພາບ ແລ້ວກົດຄອນໂທນຄ້າງໄວ້ ແລ້ວໄປເລືອກຮູບທີສອງ. ສັງເກດເຫັນວ່າເວລາກົດຄອນໂທນຄ້າງໄວ້ ຈະຂຶ້ນເປັນຮູບບວກຂຶ້ນມາ ກໍຄືໄດ້ເລືອກສອງຮູບພາບ. ໃນກໍລະນີນີ້ແມ່ນຄລິກເພີ່ມຮູບທີສອງບໍ່ໄດ້ ເພາະບໍ່ຂຶ້ນຂອບສີ່ຫຼ່ຽມຄືຮູບທີໜຶ່ງ. ເພື່ອນໆຈະຕ້ອງປ່ຽນຮູບແຕ່ລະຮູບໃຫ້ຢູ່ໃນລັກສະນະຂອງ ທີນີ້ເຮົາກໍສາມາດຄລິກຫຼາຍໆຮູບພ້ອມກັນແລ້ວ. ຄລິກທີ່ຮູບພາບແລກ ແລ້ວກົດຄອນໂທນ ເລືອກຮູບສອງ ສາມ ສີ່. ຮູບພາບທັງໝົດຈະຂຶ້ນກອບສີ່ຫຼ່ຽມທັງໝົດແລ້ວ. ຈາກນັ້ນໃຫ້ໄປເລືອກທີ່ແທັບຮູບແບບຮູບພາບ, ພາສາອັງກິດແມ່ນຟໍແມັດ. ມາເບິ່ງມຸມມອງທາງດ້ານຂວາ ທີ່ຫົວຂໍ້ຂະໜາດ ມີຄວາມສູງ ແລະ ຄວາມກວ້າງ. ຕົວຢ່າງ ສັກຈະເອົາຄວາມສູງເປັນ 5 ຊັງຕີແມັດ. ຮູບພາບກໍຈະຖືກຫຼຸດລົງມາແລ້ວ. ແຕ່ຄວາມກວ້າງເວີດຈະຄຳນວນຕາມສັດສ່ວນໃຫ້ພໍດີ ຫຼືວ່າກຳນົດໃຫ້ເລີຍນັ້ນແຫຼະ. Later. ຖາມວ່າຖ້າເຮົາຢາກກຳນົດເອງທັງລວງສູງ ແລະ ລວງກວ້າງເຮັດໄດ້ບໍ່? ຄຳຕອບຄື ໄດ້ເນາະ. ເພື່ອນໆຈະຕ້ອງມາກົດທີ່ລູກສອນນ້ອຍໆບ່ອນຄຳວ່າຂະໜາດ. ຈະຕ້ອງມາຕິດລັອກອັດຕາສ່ວນກວ້າງຍາວທັງສອງອັນອອກ ແລ້ວກົດຕົກລົງ. ທີນີ້ເພື່ອນໆກໍສາມາດກຳນົດເອງທັງໝົດໄດ້ແລ້ວ. ເພື່ອນໆສາມາດລາກຮູບເຂົ້າໄປຕຳແໜ່ງທີ່ຕ້ອງການໄດ້ເລີຍ. ແຕ່ສັກຢາກແນະນຳໃຫ້ຕິກສອງອັນນັ້ນ ແລ້ວກຳນົດສະເພາະລວງສູງເອົາ, ເພາະວ່າຖ້າເຮົາໄປບີບຮູບໃນລັກສະນະແບບນີ້ ມັນກໍຈະເຮັດໃຫ້ຮູບເຮົາບໍ່ສົມສ່ວນ, ໜ້າຍາວ, ໜ້າຕຸ້ຍ, ແຂນສັ້ນ, ແຂນຍາວ, ບໍ່ຕົງກັບຮູບພາບຕົ້ນສະບັບ. ກຳນົດແຕ່ລວງສູງກໍພໍ, ຮູບທີ່ເຮົານຳມາໃສ່ເອກະສານມັນກໍຈະເບິ່ງສວຍງາມນັ້ນເອງ. A few minutes later. ສາມາດນຳໄປປະຍຸກໃຊ້ໃຫ້ເໝາະສົມກັບງານນັ້ນໆຂອງເພື່ອນໆ. ສຳລັບມື້ນີ້ຂໍຕົວລາໄປກ່ອນ.